ແຈ້ງຂ່າວມໍລະນະກຳ. ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ, ວິທະຍາຄານຕຳຫຼວດປະຊາຊົນ, ວິທະຍາຄານສັນຕິບານປະຊາຊົນ ແລະ ນາງ ໝາຍ ມາໄລທອນ ພັນທະແກ້ວ ພ້ອມດ້ວຍຍາດຕິພີ່ນ້ອງ, ລູກຫຼານໝົດທຸກຄົນ ຂໍແຈ້ງຂ່າວຄວາມເສົ້າສະຫຼົດໃຈມາຍັງຍາດຕິພີ່ນ້ອງ, ເພື່ອນມິດສະຫາຍ, ຜູ້ຢູ່ໃກ້ ແລະ ຢູ່ໄກ ຊາບທົ່ວເຖິງກັນວ່າ ພົນຈັດຕະວາປະລິນຍາເອກ ວົງເຊໂດນ ພັນທະແກ້ວ ອະດີດກຳມະການຄະນະພັກກະຊວງປ້ອງກັນຄວາມສະຫງົບ, ອະດີດຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ ໄດ້ເຖິງແກ່ມໍລະນະກຳແລ້ວ ໃນເວລາ 3 ໂມງ 30 ນາທີ ຂອງວັນພຸດ ວັນທີ 11 ມິຖຸນາ 2025 ດ້ວຍພະຍາດຂອງຜູ້ກ່ຽວເອງ, ລວມອາຍຸໄດ້ 67 ປີ. ປັດຈຸບັນສົບຂອງເພິ່ນໄດ້ບຳເພັນກຸສົນທີ່ເຮືອນຂອງເພິ່ນເອງ ທີ່ບ້ານໜອງໂນ ເມືອງໄຊທານີ ນະຄອນຫຼວງວຽງຈັນ. ມື້ຊາປະນະກິດສົບຈະໄດ້ຈັດຂຶ້ນ ວັນເສົາ ວັນທີ 14 ມິຖຸນາ 2025 ເວລາ 13 ໂມງ 00 ນາທີ ເປັນມື້ສົ່ງສະການທີ່ວັດບ້ານຈະເລີນໄຊ. ວັນອາທິດ ວັນທີ 15 ມິຖຸນາ 2025 ເປັນມື້ຫ້າງຫາກະກຽມຫໍ່ເຂົ້າຕົ້ມຕັ້ງກອງ. ວັນຈັນ ວັນທີ 16 ມິຖຸນາ 2025 ເປັນມື້ໃສ່ບາດຖວາຍສັງຄະທານແດ່ພະສົງເກົ້າອົງ. ຂໍຂອບໃຈທຸກໆທ່ານທີ່ເສຍສະຫຼະເວລາອັນມີຄ່າມາຮ່ວມທຳບຸນກິນທານນຳພວກຂ້າພະເຈົ້າດ້ວຍ.